ອັນນີ້ແມ່ນຖັງນ້ຳບາດານ ມີຄວາມສູງຢູ່ 3 ແມັດ 50 ບັນຈຸນ້ຳໄດ້ຢູ່ 2,000 ລິດ ໝົດນີ້ ບັນຈຸໄດ້ 2,000 ລິດ. ຖ້າເຮົາໄດນ້ຳນີ້ ນ້ຳມັນກະ ນ້ຳໂຊລາເຊວມັນຊິບໍ່ແຫ້ງເນາະ. ຖ້າເຮົາໄດນ້ຳນີ້ແມ່ນໄດ້ໝົດມື້ເນາະ ນ້ຳໂຊລາເຊວມັນບໍ່ແຫ້ງ ແຕ່ວ່າມັນກະໄດ້ຢູ່. ເບິ່ງ ຊິຊູມໃຫ້ເບິ່ງຫັ້ນເດ ມັນກະຈະເລາະ ຈະເລາະ ຈະເລາະລົງມາ. ວິທີການກໍຄື ເຮົາດູດຂຶ້ນແຕ່ສ້າງເນາະ ເຮົາດູດຂຶ້ນແຕ່ນ້ຳບາດານນີ້ ເຮົາດູດຂຶ້ນມາຕົວນີ້ ນີ້ ເມື່ອເຮົາດູດຂຶ້ນມານີ້ແລ້ວ ນ້ຳບາດານນີ້ ທໍ່ຕົວນີ້ ເມື່ອເຮົາດູດຂຶ້ນມານີ້ແລ້ວ ເຮົາກໍໃສ່ຂໍ້ງໍ 45 ອົງສາ. ເປັນຫຍັງຈຶ່ງໃສ່ 45 ອົງສາ? ຢ່າໄປໃສ່ເດີ 90 ອົງສາ ເພາະວ່າມັນຊິມີຄວາມຕ້ານຫຼາຍ. ຫຼັງຈາກນັ້ນກໍເອົາຂຶ້ນໄປຖັງນີ້ ຖັງສີຟ້າຫັ້ນຢອງເນາະ ເຮົາເອົາເຫຼັກໃສ່ທາງກາງຢອງຂຶ້ນ ແລ້ວໃຫ້ມັນຂຶ້ນໄປພຸ້ນເລີຍ ນີ້ ຂຶ້ນພຸ້ນເລີຍ ນ້ຳມັນກໍຈະຕົກລົງນີ້. ເພື່ອຫຍັງ ເປັນຫຍັງຢາກເຮັດແບບນີ້? ເພາະວ່າເຮົາຢາກໄດ້ສອງລະບົບ ນັ້ນກໍຄື ນີ້ ຢູ່ທາງນີ້ ນີ້ ເຮົາກໍເຈາະ ເຈາະແລ້ວມັນຊິອອກຢູ່ທໍ່ PVC ຕົວໃຫຍ່ນີ້ ນີ້ ຕົວນີ້ ເພື່ອວ່າເຮົາຈະໄປນຳໃຊ້ຢູ່ຖຽງ. ເປັນຫຍັງນຳໃຊ້ຢູ່ຖຽງ? ກໍຄືໃສ່ຊັກເຄື່ອງຊັກຂອງ ມັນຈະມີຄວາມດັນສູງ. ສ່ວນທີ່ວ່າບາດນີ້ ຖັງຕົວນີ້ເດ້ ເຮັດແນວໃດບາດນີ້? ຕົວນີ້ເຮົາກະເຈາະທາງເທິງນີ້ ເພື່ອວ່າຖັງສີຟ້ານີ້ນະ ເມື່ອມັນລົ້ນເນາະ ເມື່ອມັນລົ້ນ ເມື່ອມັນລົ້ນປຶບ ມັນຊິມາລົງຖັງໃຫຍ່ນີ້ ມັນຈຸຢູ່ໃນຖັງໃຫຍ່ນີ້ເລີຍ. ຖັງໃຫຍ່ນີ້ 9 2 18 1,800 ລິດ ບວກຢູ່ເທິງ 200 ລິດ ພໍດີເປັນ 2,000 ລິດ. ຖືວ່ານ້ຳນີ້ແມ່ນເຫຼືອໃຊ້. ອັນນີ້ແມ່ນວິທີການເນາະ ກໍຄືນ້ຳໂຊລາເຊວນີ້ ເຮົາກໍບໍ່ຈຳເປັນຕ້ອງໃຫ້ມັນແຫ້ງດອກ ມັນຈະຫຼອດ ຈະຫຼອດ ຈະຫຼອດແບບນີ້. ຂ້ອຍໄດມານີ້ຕັ້ງແຕ່ 9 ໂມງ ຈົນມາຮອດນີ້ ນ້ຳນີ້ເຕັມຖັງແລ້ວເດນີ້ ນີ້ ນ້ຳນີ້ເຕັມຖັງແລ້ວເດ. ເຮົາຊິຮູ້ແນວໃດເຕັມຖັງ? ເຮົາບໍ່ໄດ້ຂຶ້ນໄປ ເຮົາບໍ່ໄດ້ໃສ່ລະດັບນ້ຳເນາະ. ສັງເກດນີ້ ມັນໄຫຼລົງມານີ້ເດ້ ມັນໄຫຼລົງມານີ້ເນາະ. ແຕ່ວ່ານີ້ກຳລັງແດດຢູ່ ຫາກະ ອັນນ່າ 1 ໂມງປາຍເດ້ ຂຶ້ນມານີ້ ມັນຮົ່ວອອກເທິງໆເດ້ ມັນຮົ່ວອອກເທິງໆ ມັນຊິຊຶມໜ້ອຍໜຶ່ງເນາະ. ຫຼັງຈາກນັ້ນແລ້ວມັນກະຊິເຊົາ ເພາະມັນເປັນຖັງໃໝ່ເດ້ ມັນອອກເທິງໆ ມັນອອກຮອດຕົວນີ້ເລີຍ ນີ້ໆ ຖັງສຸດທ້າຍນີ້. ອັນນີ້ມັນໄຫຼຈະລິດ ຈະລິດ ຈະລິດ ຈະລິດອອກໜ້ອຍໜຶ່ງ. ວິທີການເນາະ ແບບນີ້ ງ່າຍໆ ວິທີການເຮັດ. ງົບປະມານໃນການເຮັດນີ້ນະ ແມ່ນຂ້ອຍເທເອງເນາະ. ວິທີເທນີ້ເຮັດໄດ້ ເຮົາມັນຊິເອົາຊື້ມາ ມາຢອງ. ຄັນເຮົາຊື້ທໍ່ PVC ເຮົາມາຢອງຂຶ້ນແລ້ວ ນ້ຳນີ້ມັນບໍ່ຢູ່ ມັນຊິຮົ່ວຈາກເນາະ. ວິທີການກໍນີ້ ແຜ່ນຕົວນີ້ ກັບແຜ່ນຕົວນີ້ ກັບວົງມົນນີ້ ນີ້ ກໍມີແຕ່ເທົ່ານີ້ ອຸປະກອນກໍນີ້ເນາະ. ເຮົາຈະໃສ່ປ່ອງໜຶ່ງໄດ້ຢູ່ເຄິ່ງສອບ ລວມທັງໝົດນີ້ ປູນນີ້ເທົ່າໃດເນາະ 9 2 18 ກໍພໍດີ 6 ສອບ ລວມໝົດນີ້ 6 ສອບ ມູນຄ່າກໍປະມານ 500,000 ຕີເລກກົມໆ ກໍຄ່າຫີນຄ່າຊາຍຫຍັງກໍລ້ານກີບ ລວມໝົດນີ້ ນີ້ໃຊ້ແບບສະບາຍໆເລີຍ. ອັນນີ້ແມ່ນວິທີການ. ສ່ຳນີ້ ບາດນີ້ 2,000 ລິດເຕັມມື້ນີ້. ເຫັນວ່ານ້ຳບາດານບໍ່ມີວ່າຊັ້ນ ແໜ ໄດ້ມື້ນີ້ເຕັມ ພຸ້ນ ລົ້ນແລ້ວພຸ້ນ ພຸ້ນ ຫັ້ນ ຍ້ອຍສະໆອອກມານີ້ ນີ້ ເຕັມເລີຍນີ້ ນັ້ນ ພຸ້ນ ເຫັນບໍ່ ລົ້ນແລ້ວພຸ້ນ ຫັ້ນ ເຫັນວ່າໄດ້ຕັ້ງແຕ່ 8 ໂມງ ບໍ່ແມ່ນທຸກເທື່ອ ອັນນະ ບໍ່ແມ່ນຊິບໍ່ຢຸດ ພຸ້ນ ເຫັນບາດນີ້ ລົ້ນ ນີ້ ເຢັດແມ່ມັນ ເຫັນວ່າ ເຫັນບໍ່ ລົ້ນຖັງນີ້ນະ 2,000 ລິດເຕັມນີ້ ເຮັດມາກັບມື ພຸ້ນ ລົ້ນບາດນີ້ ມຶງລົ້ນລົງມານີ້ ພຸ້ນ ຍ້ອຍສະໆ ເຫັນບາດນີ້ ເຈັບຕູດມຶງ.